ສະບາຍດີແຟນເພຈຂອງບ່າວແດງພາເພີດ ແລ້ວກະຕິກຕັອກ ຢູທູບເດີ ເພື່ອນເດີ ຂອງບ່າວແດງພາເພີດ. ຈັ່ງໃດກໍຢ່າລືມໃຫ້ແຊ ແຊ ແຊ ພີ່ນ້ອງ ໃຫ້ກຳລັງໃຈ. ນີ້ຊິມາຕອບຄຳຖາມພີ່ນ້ອງ ກຳລັງມີໂອກາດ ເພາະພີ່ນ້ອງຖາມມາຫຼາຍເລື່ອງ ເລື່ອງອັນນີ້ພີ່ນ້ອງ ເລື່ອງລະບົບຄັດເລື່ອງນີ້ ເພາະວ່າຄັນນີ້ເວົ້າເລື່ອງການປັບຄັດນີ້ເຄັ່ງໂພດພີ່ນ້ອງ ເພາະວ່າຖືກໜັກລະ ລົດອອກໂຕແບບອືດ ບໍ່ຕຶງບໍ່ຫຍັງຫັ້ນນະ ແບບບໍ່ເກາະ ແບບບໍ່ເຕັມທີ່ ແບບວ່າເປັນອືດໆ ຖືກໜັກລະກະຢາກຍື່ນໂຕ ບໍ່ຢາກໄປ ຢາກຫຍັງໄປ ຈົນໄດ້ປ່ຽນເບຣກປ່ຽນຫຍັງຈັ່ງຄ່ອຍໄປໄດ້ ເພາະວ່າສາເຫດມັນຄັດເຄັ່ງໂພດພີ່ນ້ອງນີ້. ຕາກ້ອງມາໃສ່ດູ ນີ້ຄັດພີ່ນ້ອງ ນີ້ໄລຍະການປັບຄັດຂອງບ່າວແດງເດີ ບໍ່ໄດ້ວ່າຄືໃຜດອກ ບໍ່ມີຫຼັກການພີ່ນ້ອງ ໂຕນີ້ບໍ່ມີຫຼັກການ ປັບໃຫ້ຮູ້ ຖືວ່າການປັບຄັດ ຫຼືວ່າປັບເບຣກນີ້ ປັບໃຫ້ຮູ້ການລະບົບການທຳງານຂອງມັນພີ່ນ້ອງ. ນີ້ລະບົບການທຳງານຂອງໂຕນີ້ ນີ້ພີ່ນ້ອງ ນີ້ຄັນນີ້ມັນ ແມ່ນເອີ້ນວ່າຄັດເຄັ່ງໂພດພີ່ນ້ອງ ຄັດເຄັ່ງໂພດ ເພາະວ່ານີ້ເດີ ຕາກ້ອງມາໃສ່ນີ້ ເພາະວ່າໄລຍະຂອງຄັດນີ້ ນີ້ວ່າແຫຼະ ລອງເບິ່ງປຶບນີ້ ມັນຕັດແລ້ວນີ້ ສ່ຳນີ້ ມັນຕັດແລ້ວ ແລ້ວປ່ອຍລົງມານີ້ ນີ້ຢູ່ພີ້ຍັງຕັດເດີຢູ່ນີ້ ພີ້ ພີ້ຈົນຮອດພີ້ ນີ້ໜ້ອຍດຽວນີ້ ຈັ່ງຂາດຈັ່ງກໍນີ້ ນີ້ແຫຼະພີ່ນ້ອງ ຕົວວ່າແຫຼະວ່າ ປັບໃຫ້ມ່ວນກໍມ່ວນ ປັບໃຫ້ຂັບມ່ວນກໍຂັບມ່ວນ ປັບໃຫ້ດີກໍດີ ປັບໃຫ້ຟຣີ ຂາດຟຣີໄວ້ກໍໄວ້. ວິທີປັບຄັດຂອງບ່າວແດງກໍຄືບໍ່ມີຫຼັກການພີ່ນ້ອງ ບໍ່ຕ້ອງເອົາຫຼັກການເດີ ຫຼັກການນີ້ບາງອັນກໍຊິໃຊ້ໄດ້ດີ ກໍຫຼາຍໆຢ່າງ ຫຼາຍໆພັນຢ່າງ ຫຼາຍໆລ້ານຢ່າງໃຊ້ໄດ້ດີ ແຕ່ບາງອັນທີ່ມັນເອີ້ນວ່າໃຊ້ຫຼັກການແລ້ວໃຊ້ບໍ່ດີ ເຮົາກໍຕ້ອງ ຫຼັກການຕົວນັ້ນກໍຕ້ອງໃຫ້ຕົກໄປເດີພີ່ນ້ອງເດີ ຕ້ອງມາປັບໃຊ້ ໂດຍທີ່ວ່າເບິ່ງລະບົບການທຳງານຂອງມັນ ກໍຄືນີ້ ບ່າວແດງຊິມາຕັ້ງໃຫ້ເບິ່ງນີ້ ນີ້ວິທີຕັ້ງຄັດຂອງບ່າວແດງ ນີ້ ນີ້ວ່າຄັນນີ້ແມ່ນອາການຄັດ ແຜ່ນຄັດຍັງດີພີ່ນ້ອງ ນີ້ແຜ່ນຄັດຍັງດີ ເຫັນບໍ່ ແຜ່ນຄັດບໍ່ທັນເບິດທັນຫ້ຽນຫຍັງນີ້ ແຕ່ວ່າຕົວນີ້ເປັນຄັນໃໝ່ເດີພີ່ນ້ອງເດີ ຕົວນີ້ມັນເປັນພີ່ນ້ອງຂອງບ້ານໜອງແຕ້ເພິ່ນເອົາມາໃຫ້ບ່າວແດງແກ້ໄຂໃຫ້ ເພາະວ່າເກຍເພິ່ນຫຼຸຍ ແຕ່ວ່າຕົວນີ້ຊິມາອະທິບາຍໃຫ້ຍາວໆ ພີ່ນ້ອງເບິ່ງຍາວໆ ຢ່າລືມແຊ. ນີ້ຕົວນີ້ມັນ ບ່າວແດງມາກວດເບິ່ງແລ້ວ ມັນຄັດມັນເຄັ່ງໂພດພີ່ນ້ອງເດີ ພີ່ນ້ອງເດີ. ນີ້ວິທີເກັບ ວິທີປັບຄັດນີ້ ຍັງວ່າຈະກ້ອງ ວິທີປັບຄັດຂອງບ່າວແດງນີ້ ໜຶ່ງ ຖ້າປັບຄັດໃຫ້ມັນເກາະ ເກາະໃສ່ຄັດນີ້ ຫ້ວຍເບິ່ງແດ່ ເຕີຂ້າງ ຕ້ອງເອົາໃສ່ອັນພັກຂອງຄັດນີ້ພີ່ນ້ອງ ພັກຂອງຄັດ ແລ້ວກະພີ່ນ້ອງຕັ້ງປັບຢູ່ນີ້ ປັບຢູ່ນີ້ຈົນເອີ້ນວ່າ ຈັກເຄັ່ງຈັກຍານສ່ຳໃດກໍຕາມ ແຕ່ວ່າເຮົາປົດລົງມານີ້ ເຮົາຍານລົງໜ້ອຍໜຶ່ງປຶບນີ້ ນີ້ ໃຫ້ຄັດມັນເກາະໂລດເດີພີ່ນ້ອງເດີ ຢ່າຊິວ່າເອົາລົງມາຈົນຈ້ຳ ໃຫ້ສ່ຳມັນເກາະໂລດ ເຮົາປ່ອຍປຶບລົງໄປທັງເບິດນີ້ ຖືວ່າມັນກໍຊິປ່ອຍວາງໃຫ້ສະປຣິງນີ້ດີດອອກຈົນຫຍຸ່ມຈົນເຕັມທີ່ ຈົນບໍ່ໄດ້ມີອີ່ຫຍັງ ຖືວ່າມັນ ແຜ່ນຄັດກັບສະປຣິງໄດ້ທຳງານເຕັມທີ່ ຖືວ່າລົດນີ້ແຮງ ແຮງ ແລ້ວກໍແຜ່ນຄັດນີ້ກໍນານເບິດເດີພີ່ນ້ອງເດີ ໃຊ້ທົນ ນີ້ ດຶງຂຶ້ນມາກໍປັບໂລດ ຖ້າພີ່ນ້ອງຊິຕັ້ງຄັດນີ້ ຫຼືວ່າປ່ຽນແຜ່ນຄັດໃໝ່ ຫຼືວ່າປ່ຽນສາຍຄັດໃໝ່ ຫຼືວ່າພີ່ນ້ອງຄັດບໍ່ກິນມາຕັ້ງໃໝ່ ແຕ່ວ່າໃຫ້ພີ່ນ້ອງເກາະໃສ່ນີ້ປຶບໂລດ ນີ້ ດຶງມາເກາະໃສ່ປຶບ ແລ້ວໃຫ້ພີ່ນ້ອງ ນີ້ ແລ້ວກໍເດີ ຄັນຊິຕັ້ງຄັດແມ່ນຢູ່ນີ້ ຖ້າວ່າຕັ້ງເບຣກກໍໃຫ້ດຶງມາໃສ່ນີ້ເດີພີ່ນ້ອງເດີ ບໍ່ໃຫ້ຕັ້ງສຸ່ມສີ່ສຸ່ມຫ້າເດີພີ່ນ້ອງ ຕັ້ງຕາມບ່າວແຫຼແນະນຳນີ້ ບໍ່ຕ້ອງເອົາຫຼັກການເຂົ້າມາປົນເດີພີ່ນ້ອງເດີ ບ່າວແຫຼຢືນຢັນໄດ້ໂລດ ບ່າວແຫຼສາມາດຄອນເຟີມຟັນທົງໄດ້ໂລດວ່າ ຖ້າປັບຕາມບ່າວແຫຼເວົ້ານີ້ມັນຊິໃຊ້ດີພີ່ນ້ອງ ແຕ່ວ່າຖ້າພີ່ນ້ອງເອົາຫຼັກການເຂົ້າມາປົນນີ້ ມັນຊິສັບສົນ ສັບສົນແລ້ວລົດພີ່ນ້ອງຊິບໍ່ເປັນຕາໃຊ້ເດີພີ່ນ້ອງເດີ. ນີ້ປັບຄັດກໍຄືຕັ້ງຢູ່ນີ້ ນີ້ຕັ້ງຄັດເດີພີ່ນ້ອງເດີ ນີ້ບ່າວແຫຼປັບຄັດ ປັບຄັດເປີດເຂົ້າມາພີ້ ແລ້ວກໍ ນີ້ຕົວນີ້ມັນບ່າວແຫຼອັນນັ້ນ ຍໍນີ້ໄວ້ແລ້ວເດີພີ່ນ້ອງເດີ ຊິໝູນໃຫ້ເບິ່ງນີ້ ນີ້ ໝູນໃຫ້ເບິ່ງຄັດນີ້ ໃສ່ເບຣກກ່ອນ ໂອ້ຍ ມີຄົນໜຶ່ງໝູນເດ້ ຊິສາທິດໃຫ້ພີ່ນ້ອງເບິ່ງຄັກຫັ້ນນະ ດຽວມີຄົນໜຶ່ງແກ່ງ ຄົນໜຶ່ງຖ່າຍ ຊິສາທິດຍອດຍານມາເບິ່ງໃຫ້ລົດມັນຕ່ຳໄປ ເພາະວ່າພີ່ນ້ອງຊິເຂົ້າໃຈວ່າຄວນປັບສ່ຳໃດ ຄວນໃສ່ສ່ຳໃດ ນີ້ ແລ້ວກໍເກາະໄວ້ແລ້ວເດີພີ່ນ້ອງເດີ ເກາະໄວ້ແລ້ວ ເກາະໄວ້ແລ້ວ ພີ່ນ້ອງມາຍານຕົວນີ້ລົງ ຍານຕົວໃນ ຈັກນາທີແລ້ວເກາະ? 4 ຮະ? 4 ນາທີ ເອີ 4 ມີບັນຫາດອກ ຍານລົງເດີພີ່ນ້ອງເດີ ຍານລົງ ເພາະວ່າຄັດນີ້ຕັດຂຶ້ນໄປຕັ້ງແຕ່ເລີ່ມດຶງແລ້ວພີ່ນ້ອງ ເລີ່ມດຶງທຳອິດນີ້ມັນຕັດໂລດ ບໍ່ທັນໄດ້ຮອດບັກກໍຊ້ຳ ບັກກໍບໍ່ທັນເຄິ່ງຊ້ຳ ມັນຕັດກ່ອນນະ ລົດຄັນນີ້ ນີ້ແມ່ນຖືວ່າລົດນີ້ບໍ່ມີບັນຫາຫຍັງ ຄັດກໍຍັງດີ ແຕ່ວ່າສຳຄັນແຕ່ວ່າລະບົບການຕັ້ງ ນີ້ບ່າວແຫຼຍານລົງເດີ ນີ້ເດີ ຍານລົງ ນີ້ເຈົ້າຂອງ ຍານລົງ ຍານກໍຕາມຫຍັງກໍຢ່າພີ່ນ້ອງ ຖ້າວ່າມັນເຄັ່ງໂພດແມ່ນໃຫ້ຍານລົງ ຍານລົງ ແຕ່ວ່າພີ່ນ້ອງຫັ້ນຢ່າລືມເອົາດຶງຄັນຄັດຫັ້ນໄປເກາະໃສ່ພັກໂຕເຮົາ ພັກທີໜຶ່ງຫັ້ນ ພັກຄັດ ບົນພັກເບກ. ຍັນເດີພີ່ນ້ອງເດີ ຍັນລົງໄປແລ້ວກະ ຍັນລົງໄປໃຫ້ຕາກ້ອງເອົາ ຕາກ້ອງເຈົ້າຖືເລີຍ ເຈົ້າຄ່ອຍໆຍັນລົງມາເດີ ເຈົ້າຖືເລີຍ ເຈົ້າຄ່ອຍໆຍັນທາງຄັດລົງມາ ມັນຊິສ່ຳໃດ ພໍດີເດີພີ່ນ້ອງເດີ. ໃຫ້ຕາກ້ອງເຈົ້າ ຈັ່ງຊີ້ ເຈົ້າເຮັດຈັ່ງຊີ້ເດີ ນີ້ເດີຕາກ້ອງເດີ ນີ້ຕາກ້ອງເຮັດແລ້ວນີ້ ນີ້ພີ່ນ້ອງ ໃຫ້ພີ່ນ້ອງສັງເກດຈັບຕາເບິ່ງໂຕນີ້ ຂອງບ່າວແຫຼ້ຕັ້ງນີ້ ເລື່ອນລົງມາປຶບນີ້ ສ່ຳນີ້ ໃຫ້ມັນເກາະປຶບໂລດນີ້ ຮອດສ່ຳນີ້ ໃຫ້ມັນເກາະໂລດນີ້ ຖືວ່າຄັດນີ້ໄດ້ຫຍຸມເຕັມທີ່ ເຮົາໄດ້ປານີ້ຫຍຸມເຕັມທີ່ເລີຍ. ຢ່າ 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 ກາຍ ກາຍ ແປງເອົາໂລດຂ້າງໜ້າ ແປງເອົາ ເອົາຕາກ້ອງຄ່ອຍໆຍັນລົງມາເບິ່ງ ເບິ່ງສັງເກດນຳເດີ ຄ່ອຍຍັນລົງມາເດີ ຍັນລົງມາເລີຍ ລົງມາ ລົງມາເລີຍ ໃຫ້ດອກ ບໍ່ມີ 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 ເຄື່ອງລົດຮຸນໄລບໍ່ມີ ມີແຕ່ລົດໄຖ ລົດຈັກ. ຂອບໃຈຄືກັນ ຂອບໃຈຄືກັນ ມີ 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 ເຫັນບໍ່ ແມ່ນບໍ່ ເຫັນບໍ່ ຄັນຈັ່ງຊັ້ນມັນຖືວ່າໂອເຄໂລດເດີ ພີ່ນ້ອງແນມເບິ່ງສັງເກດ ຈັບໄປທາງເກົ່າເດີ ເດີ ເດີ ນີ້ ນີ້ເຫັນບໍ່ ເດ້ ເຂົ້າແລ້ວ ນີ້ຄັດເລີ່ມທຳງານແລ້ວ. ນີ້ຖືວ່າຄັດທຳງານແລ້ວພີ່ນ້ອງ ເຫັນບໍ່ນີ້ ບັກສັ້ນຄັດທຳງານນີ້ເປັນສູດຂອງບ່າວແຫຼ້ເດີພີ່ນ້ອງເດີ. ໃຫ້ພີ່ນ້ອງເອົາຂອງສູດຂອງບ່າວແຫຼ້ນີ້ໄປປັບໃສ່ໂລດພີ່ນ້ອງ ລົດໄດ້ຊິໃຊ້ທົນບໍ່ ມັນເຂົ້າມາສ່ຳນີ້. ແຕ່ວ່າບາງກ່ອນນີ້ ພີ່ໄດ໋ພີ່ນ້ອງ ເອົາລົງ ເອົາລົງພີ້ ລົງພີ້ ລົງມາຮອດພີ້ ວ່າເພິ່ນມາພີ້ ຈັ່ງຄ່ອຍກໍນີ້ ສະແດງວ່າຄັດເພິ່ນບີບໂພດ ຖືວ່າ ນີ້ເດ້ ລະບົບການທຳງານຂອງສະປຣິງນີ້ ຖືວ່າຢູ່ລູກບ້ຽວຫັ້ນ ໜິກໄວ້ເລີຍ ໜິກແບບວ່າໜິກພໍກະເທີນນະ ໜິກກໍແດ່ບໍ່ກໍແດ່ ໜິກໄວ້ເລີຍ ວ່າຈະຕ້ອງໜ້ອຍໜຶ່ງ ດຶງຂຶ້ນປຶບ ກໍແມ່ນອັນນີ້ໂລດ ແມ່ນບໍ່ໄດ້ເດີພີ່ນ້ອງເດີ. ນີ້ລະບົບການທຳງານມັນຕ້ອງໃຫ້ໄດ້ສ່ຳນີ້ ນີ້ສ່ຳນີ້ ມັນໃຫ້ມັນເຕະ ໃຫ້ມັນກໍໂລດຄັດນີ້ ເຮົາປາລົງນີ້ ມັນກໍຊິວາງອອກໃຫ້ສະປຣິງນີ້ຫຍຸມ ຫຍຸມ ທຳອັນນັ້ນ ສະປຣິງກັບລະບົບມັນແຜ່ນຄັດນີ້ ຈັກນາທີນະ ເຈັດ ໂອ້ ເຈັດອະ ສະປຣິງກັບລະບົບແຜ່ນຄັດນີ້ຊິທຳງານເຕັມທີ່ພີ່ນ້ອງເດີ ພີ່ນ້ອງເດີ. ນີ້ບ່າວແຫຼ້ມາຕອບໃຫ້ລະ ຄຳຖາມພີ່ນ້ອງກໍຍັງຫຼາຍເດ້ພີ່ນ້ອງ ແຕ່ບ່າວແຫຼ້ບໍ່ທັນໄດ້ຕອບໃຫ້ ຍັງຫຼາຍໆ ເຕີມນ້ຳມັນຊຶມບໍ່ ແລ້ວກໍຈັກຕິດຍາກບໍ່ ແລ້ວກະນີ້ໂຕຄັດນີ້ ເພາະວ່າພີ່ນ້ອງຖາມຫຼາຍອີ່ຫຼີ ເພິ່ນວ່າໃຫ້ຕໍ່ແດ່ ເພາະວ່າຄລິບມາກ່ອນ ບ່າວແຫຼ້ເຮັດລົງຕິກຕັອກ ຄົນເບິ່ງຫຼາຍ ຫຼາຍເຕີບພີ່ນ້ອງ ປະມານແສນ ປະມານສອງສາມແສນພຸ້ນແຫຼະ ຢູ່ທາງຕິກຕັອກທາງນີ້ ແຕ່ວ່າເພິ່ນວ່າໃຫ້ຕໍ່ແດ່ ເພາະວ່າບ່າວແຫຼ້ອະທິບາຍບໍ່ທັນຈົບເດ້. ໄດ້ກິນເຂົ້າບໍ່? ເພິ່ນວ່າບ່າວແຫຼ້ອະທິບາຍຈົນ ບ່າວແຫຼ້ກໍມາຕໍ່ໃຫ້ເດີພີ່ນ້ອງເດີ. ນີ້ຈົບແລ້ວ ນີ້ຖືວ່າ ບັດພີ່ນ້ອງຊິຕັ້ງເບກບັດນີ້ ເອົາໂຕຄັດນີ້ແມ່ນສ່ຳນີ້ເດີພີ່ນ້ອງເດີ ເອົາລົງມາສ່ຳນີ້ແມ່ນໃຫ້ກໍໂລດນີ້ ລະໃຫ້ມັນເລີ່ມກໍໂລດ ເອົາຂຶ້ນໄປສ່ຳນີ້ ໃຫ້ມັນຕັດ ຂອງໄລຍະຄັດນີ້ມັນຈະເຕັກ ມັນຈະສະປຣິງມັນ ມັນຈະ ມັນໄດ້ບີບຈັກໜ່ອຍ ສະປຣິງມັນຍານ ມັນກໍເລີ່ມຟຣີໂລດພີ່ນ້ອງເດີ. ຄັນປາປຶບ ສະປຣິງມັນໄດ້ດີດ ມັນກໍກໍນີ້ ສ່ຳນີ້ ແມ່ນໃຫ້ປ່ອຍລົງນີ້ ຖືວ່າມັນທຳງານເຕັມທີ່. ບັດນີ້ເຄັ່ງເບກເນາະ ບັດນີ້ເຄັ່ງເບກກໍໃຫ້ພີ່ນ້ອງດຶງ ໂອ້ ຄັນນີ້ເບກເຄັ່ງຜິດພາດເດ້ນີ້ ນີ້ເຄັ່ງເບກບໍ່ຖືກ ເຫັນບໍ່ນີ້ ຂຶ້ນບໍ່ໄດ້ ຂັບບໍ່ເປັນຕາຂັບດອກນີ້ ເຄັ່ງເບກນີ້ມັນຕ້ອງ ນີ້ເຫັນບໍ່ ແຕ່ວ່າຄັນລັນຫຼາຍແຕກເດ້ ເບກແຕກ ໄດ້ສ່ຳນີ້ ເຄັ່ງເບກນີ້ຕ້ອງໄລຍະຂອງມັນນີ້ ເຮົາຕ້ອງດຶງຂຶ້ນມາກໍງ່າຍໆໂລດ ແຕ່ວ່າເຮົາຕ້ອງປັບເບກໃຫ້ມັນຢູ່ ກໍໄວ້ນີ້ປຶບ ປັບເບກໃຫ້ມັນຢຸດ ຈຶ່ງຈະພໍສ່ຳນັ້ນ ຖືວ່າບັດເຮົາຂັບມັນກໍງ່າຍ ດຶງປັບ ປັບໃສ່ໂລດ ເດີ ເດີ ວິທີເຄັ່ງເບກ ມັນເອົາຂຶ້ນກ່ອນນີ້ ຈະເຄັ່ງຄັດນີ້ ແລ້ວອະທິບາຍແລ້ວນີ້ ຖືວ່າແລ້ວທົດສອບໃຫ້ເບິ່ງ ໝູນຟຣີ ບັດເອົາລົງມາໜ້ອຍໜຶ່ງມັນຕຶງ ຖືວ່າຮຽບຮ້ອຍພີ່ນ້ອງ. ເອົ້າ ຖືວ່າຝາກຢ່າລືມກົດໄລກົດແຊພີ່ນ້ອງ. ເອົ້າ ຂອບໃຈ.